ສະບາຍດີເນາະ, ໃນຄລິບນີ້ເຮົາກໍຈະມາແນະນຳເລື່ອງການເພີ່ມເມນູອີ່ຫຍັງຕ່າງໆເນາະ, ເຮົາຈະເຮັດແນະນຳຄົບເຊັດເລີຍເນາະ, ກໍຄືຊິມີການເພີ່ມໝວດໝູ່, ເພີ່ມເມນູ, ໃສ່ຮູບເນາະ, ປັບຟອນອີ່ຫຍັງຕ່າງໆເນາະ, ຫຼືວ່າເປັນການປັບລູກຫຼິ້ນໃນການປັບໜ້າຕາເນາະ, ໜ້າຕ່າງຂອງການຮັບອໍເດີເນາະ. ສັງເກດເບິ່ງທີ່ຂ້ອຍໄດ້ທຳການສ້າງໄວ້ເນາະ, ກໍຈະເປັນລະບົບລະບຽບ ແລ້ວກໍມີຮູບຢ່າງສວຍງາມເນາະ. ເຊິ່ງວ່າໃນລະບົບນີ້ນີ້ແມ່ນເຮົາສາມາດປັບເອງໄດ້ທັງໝົດເລີຍເນາະ, ປັບຂະໜາດປຸ່ມ, ປັບສີ, ປັບຫຍັງຕ່າງໆເນາະ, ໃສ່ຮູບໃສ່ຫຍັງໄດ້ໝົດເລີຍ. ດຽວເຮົາຈະມາທົດລອງເນາະ, ມາທົດລອງສ້າງເມນູເຄື່ອງດື່ມອີກອັນໜຶ່ງຂຶ້ນມາ ເຊັ່ນວ່າ M100 ເນາະ, M150. ເຮົາຈະເພີ່ມປຸ່ມເນາະ, ເພີ່ມປຸ່ມຂຶ້ນມາບ່ອນນີ້. ໂອເຄ ຊັ້ນຂັ້ນຕອນເນາະ ເຮົາໄປເລີ່ມກັນເລີຍ, ກໍມີແຕ່ໄປທີ່ການຕັ້ງຄ່າເນາະ ຫຼືວ່າຕັ້ງຄ່າຕ່າງໆ. ເຂົ້າມາແລ້ວ ເຮົາກໍໄປເພີ່ມເມນູກ່ອນເນາະ, ເພີ່ມລາຍການເມນູທີ່ເຮົາຕ້ອງການກ່ອນເນາະ. ເຊັ່ນວ່າເຮົາຈະເພີ່ມ M100 ເນາະ, ເຮົາກໍກົດແອັດ ກົດແອັດເຂົ້າມາເນາະ, ແລ້ວກໍພິມເລີຍ, ພິມຊື່ລາຍການ ເຊັ່ນວ່າໃສ່ເປັນ M100 ເລີຍເນາະ, M150 ແບບນີ້ເລີຍ. ໃສ່ເປັນພາສາລາວເອົາເນາະ, ເພາະວ່າເຮົາຈະໄດ້ມີການທົດລອງໃສ່ຟອນພາສາລາວໃຫ້ມັນງາມເນາະ. ຂ້ອຍຈະໃສ່ວ່າ M150 ແບບນີ້ເນາະ, ໃຫ້ມັນ ໂອເຄ ແລ້ວກະມາເລືອກເປັນໝວດໝູ່ນະ, ຍົກຕົວຢ່າງເປັນເຄື່ອງດື່ມເນາະ, ແລ້ວກະມາເພີ່ມລາຄາບ່ອນນີ້, ກົດແອັດເຂົ້າມາ ແລ້ວກະໃສ່ເຂົ້າໄປເນາະ. ຍົກຕົວຢ່າງ M150 15,000 ບໍເນາະ, ກໍວ່າໄປ. ອັນນີ້ກໍຈະເປັນຫົວໜ່ວຍເນາະ, ເຮົາຊິໃສ່ອັນຫົວໜ່ວຍແນວໃດ, ເຊັ່ນວ່າອັນນີ້ເປັນຂວດເນາະ. ແລ້ວກະໝວດໝູ່ເນາະ ໃສ່ຄືເກົ່າ, ເປັນເຄື່ອງດື່ມແບບນີ້. ຈາກນັ້ນກົດເຊບເນາະ, ກໍໄປທີ່ເມນູລິດເນາະ, ບ່ອນທີ່ເຮົາຈະສ້າງປຸ່ມເນາະ, ກົດເຂົ້າມາ, ດັບເບິນຄລິກເຂົ້າມາ. ໜ້ານີ້ແມ່ນເຮົາສາມາດກຳນົດຄ່າຮູບແບບປຸ່ມເນາະ, ທັງໝົດໄດ້ເນາະ ໃນໜ້ານີ້ເນາະ. ໂອເຄ ປັດຈຸບັນເຮົາມີໝວດເຄື່ອງດື່ມແລ້ວ, ເຮົາກໍມີແຕ່ທຳການດັບເບິນຄລິກເຂົ້າໄປເລີຍ. ແລ້ວກະຍ້າຍເມນູທີ່ເຮົາສ້າງຂຶ້ນມາໃໝ່ຫັ້ນໄປເບື້ອງຂວາເນາະ. ເຮົາກໍພິມຄຳວ່າ M100 ພິມແຕ່ວ່າ M ກໍຂຶ້ນມາແລ້ວ. ວິທີການຍ້າຍ ເຮົາຈະດັບເບິນຄລິກ ຫຼືວ່າເຮົາຈະກົດຕົວນີ້ກໍໄດ້ເນາະ, ຫຼືວ່າຈະດັບເບິນຄລິກກັບໄປກັບມາແບບນີ້ໄດ້. ຖ້າຍ້າຍໄປເບື້ອງຂວາ ກໍຖືວ່າມັນຈະທຳການສ້າງປຸ່ມ ແລ້ວກໍໂຊປຸ່ມຢູ່ໜ້າຮັບອໍເດີໃຫ້ເລີຍເນາະ. ກົດໂອເຄ. ທີນີ້ເຮົາຈະບໍ່ຟ້າວປັບຫຍັງເທື່ອເນາະ, ບໍ່ທັນຟ້າວປັບຟອນປັບຫຍັງກ່ອນເນາະ, ເຮົາຈະໄປເບິ່ງຕົວຢ່າງວ່າມັນຊິອອກມາແບບໃດ. ກົດເຊບ. ສັງເກດເບິ່ງເນາະ, ມັນກໍຈະເພີ່ມຂຶ້ນມາປຸ່ມໜຶ່ງລະ. ຖືວ່າບໍ່ມີຮູບ ແລ້ວກໍຟອນກໍຈະເປັນແບບຟອນອັນໃສ່ເສດຖາລາວທຳມະດາເນາະ. ຖ້າເຮົາມີຮູບນະ ມັນກໍຈະຕົກລົງມາທາງລຸ່ມນີ້ເນາະ, ແລ້ວກໍຈະມີຮູບທາງເທິງ. ອັນດັບແລກເຮົາຊິແນະນຳວິທີການປ່ຽນຟອນກ່ອນເນາະ ແລ້ວຈຶ່ງໃສ່ຮູບ. ກັບໄປທີ່ຕັ້ງຄ່າຄືເກົ່າ, ໄປທີ່ Product ແລ້ວກໍໄປທີ່ເມນູລິດເນາະ, ເມນູລິດບ່ອນນີ້ເນາະ, ທຳການດັບເບິນຄລິກເຂົ້າໄປເລີຍເນາະ. ເຮົາຈະປັບແຕ່ຟອນເມນູທີ່ຢູ່ໃນໝວດໝູ່ ແມ່ນເຮົາຈະເຂົ້າຕົວສຸດທ້າຍເນາະ, ເຮົາຈະເລືອກໝວດໝູ່ກ່ອນເນາະ, ໝວດໝູ່ທີ່ເຮົາຈະປັບເນາະ, ແລ້ວກະກົດຕົວສຸດທ້າຍນີ້ເນາະ. ອັນນີ້ແມ່ນ Edit Product Property ກໍຄືເຮົາຈະແກ້ໄຂສິນຄ້າ ຫຼືວ່າລາຍການເມນູທີ່ຢູ່ໃນໝວດໝູ່ນັ້ນເນາະ, ກະຄລິກເຂົ້າໄປເລີຍເນາະ. ຄລິກເຂົ້າມາແລ້ວ ເຮົາຈະເຫັນຕົວຢ່າງເນາະ ວ່າແຕ່ລະລາຍການກ່ອນໜ້ານີ້ຫັ້ນ ເຮົາຈະໃສ່ຟອນໝົດລະ. ສັງເກດ ອັນນີ້ນີ້ຈະເປັນຄຳສັ່ງທີ່ວ່າເຮົາຈະປ່ຽນຟອນເນາະ, ເປັນຟອນ Noto Sans Lao ເນາະ. ສະນັ້ນເຮົາກໍມີແຕ່ກັອບປີ້ໂຕທາງເທິງເນາະ ລົງມາກໍໄດ້ນະ ເປັນຕົວຢ່າງ ຫຼືເຮົາຈະພິມເອົາກໍໄດ້ ແບບນີ້. ແລ້ວເຮົາກໍມາປ່ຽນເນາະ, ປ່ຽນທາງໃນມັນກໍຄືເປັນ M100 ເນາະ, ປ່ຽນຈາກນ້ຳກ້ອນມາເປັນ M100 ແບບນີ້. ອັນນີ້ເປັນການໃສ່ຟອນແລ້ວເນາະ ອັນນີ້ເນາະ, ໃສ່ຟອນຮຽບຮ້ອຍລະ. ຈາກນັ້ນເຮົາກໍກົດໂອເຄເລີຍ, ກົດເຊບເນາະ. ທີນີ້ເຮົາໄປເບິ່ງຕົວຢ່າງກັນ ຫຼັງຈາກທີ່ປ່ຽນຟອນແລ້ວເນາະ. ສັງເກດເບິ່ງຟອນມັນຈະງາມຂຶ້ນເນາະ, ຈະເປັນຟອນນີ້ເນາະ. ແລະຕໍ່ໄປແມ່ນເຮົາຈະແນະນຳວິທີການໃສ່ຮູບເນາະ. ໂອເຄ ກັບໄປບ່ອນເກົ່າ. ທຸກໆລາຍການທີ່ເຮົາເຄີຍເປີດຢູ່ ມັນຈະຂຶ້ນມາຢູ່ເທິງນີ້ເນາະ. ບາງຄັ້ງເຮົາເປີດປະໄວ້ຈັ່ງຊີ້ເນາະ ເຮົາຈະມາດັບເບິນຄລິກ ມັນຈະເປີດບໍ່ຂຶ້ນເນາະ ຈະເປີດບໍ່ຂຶ້ນ ເພາະວ່າເຮົາໄດ້ເປີດຢູ່ແບບນີ້ເນາະ. ຫຼາຍຄົນວ່າ ເອະ ມັນຄ້າງບໍ່ ຈັ່ງໃດ ມັນຄືເປີດເຂົ້າບໍ່ໄດ້ເນາະ. ທີ່ແທ້ເຮົາເປີດໄວ້ທາງເທິງນີ້. ຊັ້ນເຮົາມອດກ່ອນກໍໄດ້ ເພື່ອບໍ່ສັບສົນເນາະ. ແບບນີ້ ແລ້ວກໍເຂົ້າໄປ ເຂົ້າມາແລ້ວເນາະ. ເຄື່ອງດື່ມເນາະ ກ່ອນທີ່ເຮົາຈະເອົາຮູບມາໃສ່ ເຮົາຕ້ອງໄປດາວໂຫຼດຮູບກ່ອນເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຈະລອງທົດລອງດາວໂຫຼດ M150 ເນາະ. ເຮົາກໍພິມ M150 ຈະເຫັນຮູບແລ້ວເນາະ. ເຮົາກໍກົດເລືອກຮູບພາບນີ້ ເຮົາມັກຮູບໃດ ເຮົາກໍເລືອກໃສ່ໄດ້ເລີຍເນາະ. ໂອເຄ ຊັ້ນຊິເອົາຕົວນີ້ ບັນທຶກເປັນນະ ຫຼືວ່າ Save As. ເຮົາຕ້ອງສັງເກດເບິ່ງນາມສະກຸນພ້ອມເນາະ. ຖ້າເປັນນາມສະກຸນເວັບແມ່ນຖືວ່າບໍ່ໄດ້ເນາະ ຕ້ອງຊອກຮູບໃໝ່. ຖ້າເປັນນາມສະກຸນອື່ນໆເນາະ ເຊັ່ນວ່າ PNG ບໍ ເປັນ JPEG ບໍ ອີ່ຫຍັງກະສາມາດໃຊ້ໄດ້ເນາະ. ແລ້ວກະເຊບວ່າເຮົາຈະເຊບໄປໄວ້ໃສເນາະ. ຍົກຕົວຢ່າງ ຂ້າພະເຈົ້າຈະເຊບໄປໄວ້ຮູບເນາະ ຮູບພາບນະ Drink. ເຮົາຕ້ອງຈື່ໂລເຄຊັນ ຫຼືວ່າຈື່ທີ່ຢູ່ຂອງຮູບນຳເນາະ. ຊື່ເຮົາປ່ຽນກໍໄດ້ ຫຼືບໍ່ປ່ຽນກໍໄດ້ເນາະ. ອັນນີ້ຂ້າພະເຈົ້າຈະໃສ່ M150 ເພື່ອໃຫ້ຮູ້ເນາະວ່າມັນເປັນຮູບໃດ. ດາວໂຫຼດຮູບມາລຽບຮ້ອຍແລ້ວເນາະ ເຮົາກະເຂົ້າມາທີ່ໂປຣແກຣມເຮົາເນາະ ໄປທີ່ເຄື່ອງດື່ມ ແລ້ວກະກົດ Edit Product. ເລື່ອນມາໜ້ອຍໜຶ່ງເນາະ ເຮົາຈະເຫັນຄຳວ່າ Image Path ກໍຄືເປັນທີ່ຢູ່ຂອງຮູບ. ເມນູ M100 ເນາະ ຕົວນີ້ເນາະ ເຮົາຍັງບໍ່ທັນໄດ້ໃສ່ຮູບ ເຮົາກະຄລິກໃສ່ຫ້ອງ Path ນີ້ເນາະ Image Path ຄລິກໃສ່ບ່ອນນີ້ ແລ້ວກະກົດບ່ອນນີ້ເນາະ ໄປບຣາວເອົາຮູບມາໃສ່. ຍົກຕົວຢ່າງຮູບເຮົາເຊບໄວ້ຊ່ອງ D ຢູ່ໃນເມນູ Photos ແລ້ວກະໄປໂຟນເດີ Drink. ນີ້ເນາະ ເຮົາໄດ້ຮູບຕົວນີ້ກະກົດ Open ເລີຍ ແລ້ວກະກົດເຊບ ໂອເຄ ເຊບໄປເລີຍເນາະ. ທີນີ້ເຮົາໄປເບິ່ງໜ້າຂາຍເຮົາເນາະ ເຄື່ອງດື່ມ ສັງເກດຈະມີມາແລ້ວເນາະ M150. ສາມາດ ຖືວ່າໃນຄລິບນີ້ກະເຮົາຈະຮູ້ວິທີການເພີ່ມເມນູແດ່ເນາະ ແລ້ວກະປ່ຽນຟອນ ແລ້ວກະໃສ່ຮູບພາບພ້ອມເລີຍເນາະ ປະມານນັ້ນ. ແລ້ວທີນີ້ຕໍ່ມາເຮົາຊິລອງມາເພີ່ມອີກໝວດໝູ່ໜຶ່ງຂຶ້ນມາເນາະ ອີກໝວດໝູ່ໜຶ່ງຂຶ້ນມາ ແລ້ວກະປັບຟອນໄປພ້ອມເນາະ. ຍົກຕົວຢ່າງ ເບິ່ງວ່າເຮົາຊິສ້າງເປັນໝວດໝູ່ຫຍັງຂຶ້ນມາບ່ອນນີ້ເນາະ ອາດຈະເປັນປີ້ງ ປະເພດປີ້ງຊະ. ເຮົາກະໄປທີ່ຕັ້ງຄ່າເນາະ ໄປທີ່ Product ແລ້ວກະ Product List ເຮົາໄປສ້າງເມນູກ່ອນຊະ Add Product ເນາະ Add Product ເຮົາກະໃສ່ປີ້ງນົມ ສົມມຸດວ່າເນາະ ແລ້ວກະໃນນີ້ບໍ່ທັນມີໝວດປີ້ງເນາະ ເຮົາກະພິມເຂົ້າໄປເລີຍ ແບບນີ້ເນາະ. ບໍ່ມີໃຫ້ເລືອກ ເຮົາພິມສ້າງໃໝ່ເລີຍ ແລ້ວກະແອັດລາຄາເຂົ້າມາ ຍົກຕົວຢ່າງ 45,000 ເນາະ. ຢູ່ນີ້ບໍ່ມີໝວດປີ້ງຄືກັນ ເຮົາກະພິມໃສ່ເລີຍ ຫຼືວ່າຈະກັອບປີ້ຈາກເທິງໆລົງມາກະໄດ້ ກົດເຊບເນາະ ກະຈະທຳການເປັນສ້າງໝວດໝູ່ໃໝ່ຂຶ້ນມາແບບນີ້ເນາະ. ເອົາອີກເມນູໜຶ່ງເນາະ ປີ້ງໄສ້ກະໄດ້ 45 ຄືກັນເນາະ ກົດເຊບເລີຍ ຈະມີສອງເມນູລະ. ບາດນີ້ເຮົາສ້າງເມນູແລ້ວ ເຮົາຕ້ອງໄປສ້າງປຸ່ມເນາະ. ປຸ່ມແມ່ນເຮົາໄປທີ່ເມນູລິສບ່ອນເກົ່າ ແລ້ວກະດັບເບິນຄລິກເຂົ້າໄປ ແລ້ວກະແອັດ Add Category ກໍຄືເປັນການສ້າງໝວດໝູ່ໃໝ່ຂຶ້ນມາເນາະ. ກະພິມໃສ່ຄຳວ່າປີ້ງ ໝວດໝູ່ໃໝ່ເຮົາຊື່ວ່າປີ້ງ ກົດໂອເຄ ແລ້ວກະ Yes ເນາະ ມັນຈະດຶງລາຍການມາໃຫ້ເລີຍສອງລາຍການເນາະ. ນີ້ເຮົາກົດເຊບໄປເລີຍ ກົດເຊບ ສັງເກດມັນຊິມີໝວດປີ້ງຂຶ້ນມາໃໝ່ເນາະ ແບບນີ້ເນາະ. ເລື່ອງຟອນແມ່ນເຮົາກະໄປປ່ຽນຕາມປົກກະຕິເລີຍເນາະ. ຍົກຕົວຢ່າງປ່ຽນຟອນນະ ປ່ຽນຟອນໄປທີ່ຕັ້ງຄ່າເນາະ ເຮົາຈະໄປໄວເລີຍເນາະ ບ່ອນນີ້ ເມນູລິສ ດັບເບິນຄລິກເຂົ້າໄປ. ເຮົາຈະປ່ຽນຟອນໝວດໝູ່ເນາະ ແມ່ນເຮົາໄປປ່ຽນຢູ່ບ່ອນນີ້. ອັນນີ້ເຮົາຈະກຳນົດໝວດໝູ່ບ່ອນນີ້ເນາະ ບ່ອນນີ້ແມ່ນໄປປ່ຽນ ຫຼືວ່າກຳນົດເມນູທີ່ຢູ່ໃນໝວດໝູ່ເນາະ. ອັນນີ້ເຮົາຊິປັບໝວດໝູ່ ເຮົາກໍມາທີ່ Edit All Category ບ່ອນນີ້. ສັງເກດເບິ່ງເນາະ ຕົວດ້ານເທິງມັນຈະມີຟອນ ມີຮູບ ມີຫຍັງໃຫ້ລຽບຮ້ອຍ ແລ້ວເຮົາກໍ copy ລົງມາໄດ້ເນາະ. ເຮົາກໍປ່ຽນແຕ່ຊື່ທາງໃນມັນເນາະ ປ່ຽນຈາກເຄື່ອງດື່ມມາເປັນປີ້ງແທນ ແບບນີ້. ສ່ວນໄອຄອນທາງໜ້ານີ້ ຂຶ້ນກັບຄອມຂອງແຕ່ລະຄົນເນາະ ວ່າມັນມີອັນຄີບອດຕົວນີ້ບໍ່ເນາະ ຄີບອດທັດຕົວນີ້ເນາະ. ເນາະ ຕົວຢ່າງວ່າເຮົາຈະລຶບອອກເນາະ ແລ້ວກະມາເລືອກໄອຄອນຢູ່ນີ້ເນາະ. ເຮົາກໍໄປເລືອກໄອຄອນກ່ຽວກັບປີ້ງນະ. ຍົກຕົວຢ່າງປີ້ງນະ ຕຶດໆ. ເອົາຕົວນີ້ລະ ຕົວນີ້ກໍໄດ້ ປີ້ງບາບີຄິວ. ໂອເຄ ແລ້ວລະກະມອດອອກເນາະ ສັງເກດຈະມີຮູບຢູ່ທາງໜ້າ. ຫຼັງຈາກນັ້ນກະເຮົາສາມາດປັບເນາະ ປັບຟອນເນາະ ປັບສີເນາະ ຂອງໝວດໝູ່ເນາະ ແລ້ວກະປັບຄໍລັມວ່າເຮົາຈະໃສ່ຈັກຄໍລັມຂອງອັນນ່າເມນູທີ່ຢູ່ໃນເນາະ. ປັບສີເນາະ ອັນນີ້ແມ່ນສີຂອງເມນູທີ່ຢູ່ໃນໝວດໝູ່ປີ້ງເນາະ ເຮົາຢາກໃຫ້ເປັນສີຫຍັງເນາະ ເຮົາຢາກໃຫ້ມັນຕົງກັນກັບສີໝວດໝູ່ເລີຍບໍ່ເນາະ ເຮົາກະສາມາດເລືອກໄດ້ ອາດຈະສີສົ້ມຄືກັນເນາະ. ແລ້ວເຮົາກະກົດໂອເຄເນາະ. ທີນີ້ເຮົາຈະປັບຟອນຂອງເມນູຢູ່ໃນນີ້ ເຮົາກະກົດເຂົ້າໄປ ສັງເກດເບິ່ງເນາະ ຈະປັບບ່ອນນີ້ ເຮດເດີ ຄັນບໍ່ມີເຮົາກໍຕ້ອງໄດ້ພິມເອົາເນາະ ພິມຕາມນີ້ເລີຍເນາະ ຟອນໂນໂຕຊັນລາວເນາະ. ເຮົາກໍປິດເນາະ ປິດ ຈາກນັ້ນກໍກັອບປີ້ຂໍ້ມູນໄປໃສ່ ກັອບປີ້ລົງມາເນາະ ເອົາມາໃສ່ດ້ານລຸ່ມ ແບບນີ້ເນາະ. ອັນນີ້ເປັນການໃສ່ຟອນນະ ໃສ່ຟອນໂນໂຕຊັນລາວເນາະ ບ່ອນຊ່ອງເຮດເດີ ແລ້ວເຮົາກໍກົດໂອເຄໄປເລີຍ ເຊບ ບາດນີ້ກໍຖືວ່າແລ້ວເນາະ. ສ່ວນຮູບແມ່ນເຮົາກໍໄປໃສ່ຕາມທີ່ຂ້າພະເຈົ້າໄດ້ແນະນຳໄປໃນຄລິບ ໄປໃນຕົ້ນຄລິບເນາະ. ສັງເກດເບິ່ງປີ້ງເນາະ ກໍຈະມີເຂົ້າມາແບບນີ້ເລີຍ ກໍຈະສ້າງຄວາມສວຍງາມໃນໜ້າຮັບອໍເດີເຮົາເນາະ. ໂອເຄ ໃນຄລິບນີ້ກໍຈົບພຽງເທົ່ານີ້ເນາະ.